ທັກທາຍພີ່ນ້ອງທຸກບ້ານທຸກບ່ອນເດີ ທົ່ວທຸກມຸມໂລກ. ຜູ້ໃດຮັບຊົມ ຜູ້ໃດເບິ່ງຢູ່ບ້ານໃດ ເມືອງໃດ ແຂວງໃດ ຫຼືວ່າພີ່ນ້ອງເຮົາຢູ່ທາງຕ່າງປະເທດ ປະເທດເພື່ອນບ້ານເຮົາຈັ່ງຊີ້ ຜູ້ໃດທີ່ຮັບຊົມເຫັນຄລິບແລ້ວກໍເມັ້ນຖາມໄຖ່ກັນໄດ້ພີ່ນ້ອງ. ໃນຊ່ວງສວຍໆ ມື້ນີ້ຢູ່ໄຮ່ຢູ່ນາຄືເກົ່າ ຊິພາພີ່ນ້ອງໄປເລາະເບິ່ງເຂົ້າເບິ່ງນ້ຳ. ມື້ນີ້ຖືວ່າມີສາຍລົມແສງແດດພັດແຜວມາ ກໍມີກຳລັງໃຈໜ້ອຍໜຶ່ງແຫຼະ ຊາວໄຮ່ຊາວນາ. ຫຼັງຈາກທີ່ 2 ເດືອນຫຼັງນີ້ ຝົນຕົກບໍ່ໄດ້ຢຸດໄດ້ຢັ້ງ. ໄປຫາເລາະເບິ່ງເຂົ້າເບິ່ງນ້ຳນຳກັນພີ່ນ້ອງມື້ນີ້. ແສງແດດ ພ້ອມດ້ວຍສາຍລົມພັດແຜວ ເຫັນແລ້ວ ໂອ້ຍ ມີແຮງໃຈຫຼາຍ ຊີວິດຊາວນາ. ນີ້ແຫຼະຄືຄວາມສຸກ ເຫັນຜົນຜະລິດ ມີແສງແດດໂປຍປາຍມາ ກໍມີແຮງແລ້ວມື້ນີ້. ຫຼັງຈາກສຳເລັດການປັກດຳມາກໍຊິປະມານເດືອນໜຶ່ງພີ່ນ້ອງເນາະ ກໍຊິຮອດປະມານນີ້ແຫຼະ. ບໍ່ທັນໄດ້ໃສ່ປຸ໋ຍ ກໍຖືວ່າ ໂອ້ ງາມພໍສົມຄວນພີ່ນ້ອງ ເຂົ້ານາພໍໃຈໃນຜົນຜະລິດ. ອັນນີ້ສ່ວນທີ່ງາມ ສ່ວນທີ່ຖ້ວມກໍຍັງຫຼາຍທັງລຸ່ມພຸ້ນພີ່ນ້ອງ. ອັນນີ້ຢູ່ຮົ່ມທັງແງ່ຂາມໃຫຍ່ ແງ່ຕົ້ນຂາມໃຫຍ່ທາງນີ້ ນ້ຳພໍເບິ່ງ ບໍ່ທັນໄດ້ໃສ່ຢາບຳລຸງຈັກດີ. ກໍລົມພັດເຜືອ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 ແລ້ວ. ສ່ຳນີ້ແຫຼະພີ່ນ້ອງ ພໍ້ກັນໃໝ່ຄລິບໜ້າ ໄປກ່ອນລະ ບາຍບາຍ.